ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ເປັນແນວໃດພີ່ນ້ອງ ອາກາດຍັງຮ້ອນບໍ່ພີ່ນ້ອງ? ແມ່ບ້ານໄດ້ຍິນຂ່າວວ່າ ດຽວນີ້ຢູ່ທາງໂຊນເອເຊຍ ຢູ່ປະເທດຍີ່ປຸ່ນເນາະ ອາກາດຮ້ອນຫຼາຍ ເຮັດໃຫ້ມີຄົນເສຍຊີວິດມື້ໜຶ່ງ 14 ຄົນ. ວ້າວ ເນື່ອງຈາກວ່າອາກາດຮ້ອນ ເພາະວ່າຢູ່ຍີ່ປຸ່ນເຂົາເຈົ້າອາດຈະບໍ່ເຄີຍພໍ້ກັບຄື້ນຄວາມຮ້ອນເນາະ. ຄວາມຮ້ອນຢູ່ລະຫວ່າງ 40 ອົງສາເນາະ ຖືວ່າເຂົາເຈົ້າປັບໂຕບໍ່ທັນ ມັນຮ້ອນຫຼາຍເນາະ. ແລ້ວກໍພະຍາຍາມກິນນ້ຳໄວ້ຫຼາຍໆເນາະ. ແມ່ນໆໆ ນ້ຳລ້າງນີ້ເດີ ພະຍາຍາມຈິບນ້ຳໄປເລື້ອຍໆເນາະ. ແຕ່ວ່າມື້ນີ້ເຮົາກໍມີເລື່ອງຮ້ອນອີກຄືກັນ. ແມ່ນໆ ກ່ຽວກັບ ເລື່ອງຮ້ອນກໍຄືກ່ຽວກັບວ່າມີ FC ຫຼາຍໆຄົນທີ່ເຂົ້າມາໃໝ່ ແລ້ວມີຄຳຖາມກ່ຽວກັບວ່າ ຖ້າຫາກວ່າມີບັນຫາກ່ຽວກັບເລື່ອງເອກະສານການເດີນທາງ ເພື່ອຢາກກັບໄປຍັງປະເທດລາວ ຕ້ອງເຮັດແນວໃດ? ແລ້ວກໍມີຫຼາຍຄົນຖາມມາວ່າ ຍື່ນເອກະສານໄປແລ້ວ ເປັນຫຍັງບໍ່ໄດ້ຮັບການຕອບຮັບ? ເປັນຫຍັງຍື່ນໄປແລ້ວຄືຖ້າດົນແທ້? ເປັນຫຍັງຍື່ນໄປແລ້ວຄືບໍ່ໄດ້ຍິນຂ່າວເລີຍເນາະ? ມື້ນີ້ແມ່ບ້ານຈະມາເລົ່າລະອຽດ ແລ້ວກໍມາບອກວິທີວ່າເຮົາຈະເຮັດແບບໃດ ແລະ ຂັ້ນຕອນເປັນແບບໃດ ໃຫ້ທຸກຄົນໄດ້ຟັງ. ສຳລັບ FC ຄົນໃດທີ່ເຂົ້າມາເບິ່ງໃໝ່ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ພີ່ນ້ອງເນາະ. ແມ່ນ. ມື້ນີ້ເຮົາກໍຈະມາບອກເລື່ອງກ່ຽວກັບເລື່ອງການຂຽນຟອມ ສຳລັບ FC ທີ່ເຂົ້າມາໃໝ່. ບາງຄົນອາດຈະຄິດວ່າ ໂອ້ຍ ເວົ້າແຕ່ອັນເກົ່າ. ແມ່ນໆ ສຳລັບອັນນີ້ ຟອມຕົວນີ້ສຳລັບ self deport ເນາະ ສຳລັບຄົນທີ່ບໍ່ຮູ້ພາສາ ເຂົ້າໃຈພາສາລາວວ່າພວກເຮົາ ຕອນນີ້ເຮົາຊິເວົ້າພາສາລາວເນາະ. ສຳລັບຄົນບໍ່ເຂົ້າໃຈ ໄປເບິ່ງຄອມພິວເຕີ ຫຼືວ່າເບິ່ງຢູ່ທີວີ ໄປ turn on closed caption ເນາະ. ຕອນນັ້ນລະ ໃຫ້ພວກທ່ານຈະເຂົ້າໃຈວ່າເຮົາເວົ້າ ຕອນນີ້ເຮົາເວົ້າກ່ຽວກັບເລື່ອງຫຍັງ. ແມ່ນ ຫຼັງຈາກທີ່ເຮົາໄປເປີດຢູ່ໃນທີວີເນາະ closed caption. ແມ່ນເນາະ. ມື້ນີ້ແມ່ບ້ານຈະມາອະທິບາຍແບບລະອຽດໃຫ້ທຸກຄົນຕັ້ງໃຈຟັງເນາະ. ບໍ່ແມ່ນວ່າຟັງລວດໆໄປເນາະ ມັນບໍ່ເຂົ້າໃຈ ຕ້ອງມາຟັງ ຄ່ອຍໆຟັງ ຫຼືວ່າຖ້າຫາກວ່າຟັງບໍ່ເຂົ້າໃຈ ຟັງຫຼາຍໆເທື່ອ. ແຕ່ວ່າອັນນີ້ແມ່ນເຮົາມາເຮັດສະເພາະກ່ຽວກັບເລື່ອງວ່າການເຮັດ self deport ຫຼືວ່າການສະເໜີຕົວກັບບ້ານນັ້ນເອງເນາະ ພີ່ນ້ອງເນາະ. ອັນນີ້ແມ່ນໃບຄຳຮ້ອງນີ້ເນາະ ເຮົາຈະມີໃບຄຳຮ້ອງ ຫຼືວ່າຟອມສຳລັບ self deport ພາສາລາວບອກວ່າ ໃບຄຳຮ້ອງຂໍກັບຄືນ ສປປ ລາວ ຖາວອນ ໝາຍຄວາມວ່າເຮົາຂໍກັບເມືອຢູ່ປະເທດລາວແບບຖາວອນ. ເນື່ອງຈາກວ່າປັດຈຸບັນນີ້ຫຼາຍຄົນທີ່ມີຄວາມກັງວົນວ່າຈະຖືກເຈົ້າໜ້າທີ່ ICE ຈັບສົ່ງຕົວ, ແຕ່ບາງຄົນບໍ່ຢາກຖືກຈັບແບບຄືນັກໂທດ, ແຕ່ວ່າຢາກສະເໜີຕົວກັບບ້ານເອງເນາະ, ເມືອເອງຈະເຮັດແນວໃດ, ມີຄວາມກັງວົນໃຈ. ບາງຄົນໄປສະເໜີຕົວຫຼາຍເທື່ອ, ແຕ່ວ່າເຈົ້າໜ້າທີ່ ICE ເຂົາເຈົ້າບໍ່ຈັບກໍມີເນາະ. ແມ່ນ, ອັນນີ້ເຮົາກໍຮູ້ຍິນຫຼາຍເຄສ. ສຳລັບມື້ນີ້ກໍ FC ເຮົາກໍມາຖາມເຮົາຄືກັນ. ແມ່ນ. ໄປສະເໜີຫຼາຍເທື່ອແລ້ວກໍຍັງບໍ່ກັກໄວ້ຈັກເທື່ອ. ແມ່ນ, ແຕ່ວ່າມີຄວາມຕ້ອງການຢາກກັບບ້ານ, ເນື່ອງຈາກວ່າຫຼາຍຄົນນັ້ນທີ່ອາໄສຢູ່ອາເມລິກາເນາະ ຢາກກັບບ້ານ ແຕ່ວ່າບໍ່ມີເອກະສານ ແລະ ຈະມີຄວາມກັງວົນໃຈ ເພາະວ່າຕອນນີ້ພ້ອມແລ້ວທີ່ຈະກັບເນາະ, ເພາະວ່າບັດ ID ໃບໂຊໂຊເຂົາກໍຕັດ, ID ກໍບໍ່ມີ, Work Permit ກໍເຂົາກໍບໍ່ຕໍ່ໃຫ້. ໂອເຄ, ອີກຢ່າງໜຶ່ງເນາະ FC ມີຄຳຖາມວ່າ ບໍ່ມີໃບຫຍັງ ໃບແຈ້ງເກີດບໍ່ຢູ່ເມືອງລາວ? ບໍ່ມີຫຍັງທັງສິ້ນທັງນັ້ນຢູ່ປະເທດລາວ, ອັນນີ້ບໍ່ຕ້ອງເປັນຫ່ວງ. ແມ່ນເນາະ. ອັນນີ້ເຮົາມາ fill ຟອມຕົວນີ້. ແມ່ນ. ທຸກສິ່ງທຸກຢ່າງຈະ cover ຈາກຟອມຕົວນີ້. ແມ່ນເນາະ, ຟອມນີ້ຈະຕອບໂຈດທຸກຢ່າງ, ຕອບຄຳຖາມໄດ້ທຸກຢ່າງເນາະ ພີ່ນ້ອງເນາະ. ຖ້າຫາກວ່າຜູ້ໃດຕ້ອງການຢາກກັບປະເທດລາວແບບຖາວອນ ກໍຂຽນຟອມນີ້. ບໍ່ແມ່ນສະເພາະແຕ່ຄົນທີ່ວ່າຢູ່ສະຫະລັດອາເມລິກາທີ່ມີລາຍຊື່ທີ່ຖືກສົ່ງກັບປະເທດລາວ ຫຼືວ່າມີລາຍຊື່ທີ່ຖືກ deport ຈະຕ້ອງຂຽນຟອມນີ້. ຄົນລາວທີ່ມາຢູ່ອາເມລິກາຫຼາຍປີແລ້ວຢາກກັບຄືນເມືອຢູ່ປະເທດລາວເລີຍ ທີ່ແບບວ່າບໍ່ມີໜັງສືເນາະ, ມາຢູ່ນີ້ດົນ ແຕ່ວ່າຄືເຮັດບັດຂຽວເສຍເນາະ, ກາຍເປັນຄົນ illegal ໄປໃນໂຕ. ບາງຄົນມາໃນນາມອົບພະຍົບ ແຕ່ວ່າ ບໍ່ໄປແຈ້ງເອົາບັດ ຫຼືວ່າເຮັດບັດຂຽວເສຍ ຫຼືວ່າມີຄວາມກັງວົນແລ້ວຢາກກັບບ້ານຈັ່ງຊີ້ເນາະ. ອັນນີ້ຟອມນີ້ກໍສາມາດຂຽນໄດ້ຄືກັນ. ອັນນີ້ຟອມນີ້ໄປເອົາຢູ່ໃສ? ບັດນີ້ທ່ານອາດຈະໄປຕິດຕໍ່ໄປທາງສະຖານທູດລາວຢູ່ວໍຊິງຕັນ ດີຊີ ກໍໄດ້ ຫຼືວ່າຕິດຕໍ່ມາຫາທາງເຮົາກໍໄດ້ ເຮົາຊິສົ່ງຟອມໄປໃຫ້ທ່ານເອງ. ແມ່ນເນາະ ພີ່ນ້ອງເນາະ. ມາ ເຮົາມາເລີ່ມເຂົ້າກ່ຽວກັບການຂຽນຟອມແບບລະອຽດເລີຍເນາະ ພີ່ນ້ອງເນາະ. ຟອມນີ້ກໍຈະເປັນແບບຢ່າງທີ່ມີພາສາລາວ ແລະ ພາສາອັງກິດ ເພື່ອຄົນທີ່ບໍ່ເຂົ້າໃຈພາສາລາວເນາະ ມັນຈະມີພາສາອັງກິດເປັນໄກດ໌ລາຍໃຫ້ເນາະ ພີ່ນ້ອງເນາະ. ມັນຈະມີສອງແບບ ແບບນີ້ນີ້ແມ່ນແບບຕົວຢ່າງທີ່ເປັນພາສາອັງກິດ ແລ້ວກໍເປັນພາສາລາວຂຽນໂຍງໃສ່ກັນ ແຕ່ວ່າສະບັບແທ້ຈະເປັນອໍຣິຈິນໍທີ່ເປັນພາສາລາວ 100% ເລີຍເນາະ. ອັນນີ້ຈະເປັນສະບັບອໍຣິຈິນໍ ເຮົາຈະມາເບິ່ງວ່າການຂຽນຟອມນັ້ນເປັນແບບໃດເນາະ. ຂັ້ນຕອນທຳອິດເນາະ ຄຳແນະນຳກໍຄື instruction ນັ້ນເອງ. ການສະເໜີຂໍຢູ່ລາວແບບຖາວອນ ເຮົາຈະຕ້ອງມາອ່ານໂຄງສ້າງ ໂຄງຮ່າງຂອງມັນວ່າວິທີຂຽນເອກະສານຕິດຂັດຕ້ອງການຫຍັງແດ່ເນາະ ວ່າ ໜຶ່ງ ສອງ ສາມ ມີຫຍັງແດ່ ແມ່ບ້ານຈະອ່ານໃຫ້ຟັງແບບລະອຽດເນາະ ພີ່ນ້ອງເນາະ. ເອກະສານທີ່ຕ້ອງໄດ້ປະກອບ ແລະ ນຳສົ່ງມີ ໜຶ່ງ ໜັງສືຄຳຮ້ອງຂໍດຳລົງຊີວິດຢູ່ ສປປ ລາວ ຢ່າງຖາວອນ ກໍຄື application form ກໍຄືໂຕນີ້ເອງ. ອັນທີສອງກໍຄືໃບແຈ້ງໂທດ criminal record. ໃບທີສາມ ໜັງສືຢັ້ງຢືນກວດສຸຂະພາບ ກໍຄື health medical certification. ຂໍ້ທີສີ່ ໜັງສືຢັ້ງຢືນຖານະທາງດ້ານເສດຖະກິດ ອັນນີ້ບໍ່ມີ ເຮົາກໍບໍ່ຈຳເປັນຕ້ອງເອົາ. ຫ້າ ໜັງສືຢັ້ງຢືນຮັບປະກັນບ່ອນທີ່ຈະໄປອາໄສຢູ່ ສປປ ລາວ ອັນນີ້ແມ່ນໃບຄ້ຳປະກັນ ຫຼື ເອີ້ນວ່າ guarantor. ຫົກ ໜັງສືຢັ້ງຢືນສາຍກ່ຽວພັນກັບພົນລະເມືອງລາວ. ເຈັດ ໜັງສືຢັ້ງຢືນຜົນງານຂອງຕົນທີ່ໄດ້ປະກອບສ່ວນຕໍ່ ສປປ ລາວ ຖ້າມີ. ແປດ ສຳເນົາກັອບປີ້ ຫຼື ໜັງສືຜ່ານແດນ. ເກົ້າ ສຳເນົາກັອບປີ້ບັດປະຈຳຕົວ ຫຼື ໃບຂັບຂີ່, ບັດຂຽວ ແລະ ບັດ Social Security. 10 ໃບຊະຕາເກີດ ຫຼືວ່າ birth certificate. 11 ໃບຢັ້ງຢືນການແຕ່ງດອງກັບພົນລະເມືອງລາວ ຖ້າຫາກວ່າມີ. 12 ສຳເນົາກັອບປີ້ໜັງສືຢັ້ງຢືນກ່ຽວກັບການອະນຸຍາດລົງທຶນຢູ່ລາວ ຖ້າຫາກວ່າມີ. 13 ຮູບຂະໜາດ 2x2. 14 ຄ່າທຳນຽມ 100 ໂດລາ ເປັນ money order ຫຼືວ່າ pay to Embassy of Lao PDR. ຂໍ້ທີ 15 ຊອງສົ່ງກັບເນາະ prepaid priority return envelope ຂຽນທີ່ຢູ່ສະຖານທູດເຖິງຕົວເອງໃຫ້ຈະແຈ້ງ ແລະ ຖືກຕ້ອງ. ຂໍ້ສຸດທ້າຍ ໝາຍເຫດເນາະ ເອກະສານທັງໝົດຂ້າງເທິງຈະຕ້ອງສົ່ງໃຫ້ສະຖານທູດລາວທີ່ວໍຊິງຕັນ ດີຊີ ພິຈາລະນາກ່ອນ, ຊຶ່ງຕ້ອງໃຊ້ເວລາ 10 ວັນທາງລັດຖະການ. ຖ້າເຫັນວ່າເອກະສານຄົບຖ້ວນຕາມມາດຕະຖານເງື່ອນໄຂແລ້ວ, ສະຖານທູດຈຶ່ງຈະນຳສົ່ງກັບຄືນຫາເຈົ້າຂອງເພື່ອເອົາໄປຍື່ນຕໍ່ ແລະ ຕິດຕາມເອງຢູ່ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດທີ່ນະຄອນຫຼວງວຽງຈັນ ເພື່ອພິຈາລະນາເປັນຂັ້ນຕອນຕໍ່ໄປ. ຫຼັງຈາກນັ້ນລົງມາກໍຈະມີທີ່ຢູ່ຂອງສະຖານທູດ Embassy of Lao PDR ຢູ່ທີ່ວໍຊິງຕັນ ດີຊີ ແລ້ວກໍມີເບີໂທນັ້ນເອງເນາະ ພີ່ນ້ອງເນາະ. ແຕ່ວ່າແມ່ບ້ານຈະບອກວ່າ ເອກະສານທີ່ເຮົາຈະຕິດຂັດກັບຟອມສະບັບນີ້ເນາະ ມີຫຍັງແດ່ເນາະ ທຸກຄົນຈື່ໄວ້ເດີ. ເອກະສານທີ່ ຫຼັງຈາກທີ່ເຮົາຂຽນຟອມສະບັບນີ້, ຟອມນີ້ກໍບໍ່ມີຫຍັງເນາະ, ຟອມນີ້ກໍຄືໃບຄຳຮ້ອງຂໍກັບຄືນ ສປປ ລາວ ແບບຖາວອນ. ອັນນີ້ເຮົາກໍຂຽນຊື່ທີ່ຢູ່ເຮົາລົງໄປ, ແລ້ວຊີວະປະຫວັດຫຍໍ້ກໍຄື personal biography ຂອງເຮົາເອງເນາະພີ່ນ້ອງ. ອັນນີ້ແມ່ນປະຫວັດສ່ວນໂຕຂອງເຮົາເອງ ກໍຂຽນລົງໄປວ່າມີຍາດຕິພີ່ນ້ອງຈັກຄົນຈັກຄົນ ຂຽນລົງໄປປະຫວັດຂອງເຮົາ. ຫຼັງຈາກນັ້ນກໍເຊັນເນາະ ເຊັນເອກະສານຕາມນີ້ເນາະ. ຫຼັງຈາກທີ່ເຮົາຟິລຟອມນີ້ແລ້ວ ສຳເລັດແລ້ວລຽບຮ້ອຍເນາະ, ຟອມນີ້ສຳເລັດແລ້ວລຽບຮ້ອຍ, ເອກະສານທີ່ຕ້ອງຕິດຂັດກັບຟອມນີ້ມີຫຍັງແດ່? ໃຫ້ທຸກຄົນຈື່ໄວ້ວ່າສິ່ງທີ່ເຮົາຕ້ອງສົ່ງກັບອັນນີ້ມີຂໍ້ໜຶ່ງ ສອງ ສາມເນາະ, ຂໍ້ທີຫ້າ ຂໍ້ທີເກົ້າ ຂໍ້ທີ 13 14 15 ເນາະ. ອັນນີ້ແມ່ນເອກະສານທີ່ຕ້ອງຕິດຂັດກັບຟອມນີ້ ເພື່ອທີ່ຈະສົ່ງເຂົ້າສະຖານທູດ. ແລ້ວທຸກໆຂໍ້ທີ່ເຮົາຂຽນລົງໄປນີ້ເນາະ, ທຸກໆຂໍ້ຢູ່ໃນ instruction ນີ້ ເຮົາຈະຕ້ອງກັອບປີ້ໄວ້ສາມຊຸດເນາະ, ກັອບປີ້ສາມຊຸດ, ຊຸດໜຶ່ງກໍເກັບໄວ້ນຳເຮົາ ເຜື່ອໄວ້. ແຕ່ວ່າທຸກໆສາມຊຸດນີ້ແມ່ນເຮົາຈະສົ່ງເຂົ້າໄປທາງສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວເຮົາກໍກັອບປີ້ຊຸດໜຶ່ງໄວ້ ເພື່ອວ່າທາງສະຖານທູດຕ້ອງການຫຍັງເພີ່ມເຕີມ ຫຼືວ່າເຮົາຂຽນຫຍັງລົງໄປ. ສະຫຼຸບແລ້ວວ່າເຮົາກັອບປີ້ສີ່ຊຸດ, ຊຸດໜຶ່ງເອົາໄວ້ນຳເຮົາ, ສາມຊຸດເຮົາສົ່ງເຂົ້າໄປຍັງສະຖານທູດລາວເນາະ ພີ່ນ້ອງເນາະ. ຈື່ໄດ້ບໍ່? ແມ່ບ້ານຈະທວນຄືນອີກບາດໜຶ່ງວ່າ ຫຼັງຈາກຂຽນຟອມນີ້ແລ້ວ ເອກະສານທີ່ເຮົາຕ້ອງການຕິດຂັດກັບຟອມນີ້ມີຫຍັງແດ່? ມີຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຂໍ້ທີຫ້າ ຂໍ້ທີເກົ້າ ຂໍ້ທີ 13 ຂໍ້ທີ 14 ແລ້ວຂໍ້ທີ 15 ເນາະ. ບັດນີ້ເຮົາຈະມາເບິ່ງວ່າ ເອກະສານທີ່ເຮົາຈະສົ່ງໄປໃຫ້ພີ່ນ້ອງຢູ່ເມືອງລາວ ແມ່ນເອກະສານແບບໃດເນາະ. ເອກະສານທີ່ສົ່ງໄປໃຫ້ພີ່ນ້ອງຢູ່ລາວຈະຕົກຢູ່ຂໍ້ທີຫ້າເນາະ. ຂໍ້ທີຫ້າ ມັນບອກວ່າ ໜັງສືຢັ້ງຢືນຮັບປະກັນຈາກບ່ອນທີ່ໄປອາໄສຢູ່ ສປປ ລາວ ກໍຄື Lao Guarantor. ອັນນີ້ແມ່ນໃບຄຳຮ້ອງຂໍຮັບປະກັນເນາະ. ໃບນີ້ເຮົາຈະຕ້ອງສົ່ງເມືອໃຫ້ພີ່ນ້ອງຢູ່ທາງປະເທດລາວ ຜູ້ທີ່ຈະຮັບປະກັນເຮົານັ້ນເອງ. ໃບນີ້ສົ່ງໄປໃຫ້ພີ່ນ້ອງຢູ່ລາວແລ້ວ ພີ່ນ້ອງຢູ່ລາວຈະຂຽນຕື່ມຂໍ້ມູນໃສ່ນີ້ເນາະ, ແຕ່ວ່າເຮົາຢ່າລືມບອກພີ່ນ້ອງຢູ່ລາວວ່າເຮົາຊື່ຫຍັງ, ວັນເດືອນປີເກີດ, ຊື່ນາມສະກຸນ, ວັນເດືອນປີເກີດເນາະ. ເຮົາຈະບອກໃຫ້ພີ່ນ້ອງຢູ່ລາວ ເພື່ອທີ່ເຂົາເຈົ້າຈະໄດ້ຂຽນຕື່ມໃສ່ໃນຟອມນີ້. ແລ້ວຫຼັງຈາກນັ້ນ ພີ່ນ້ອງຢູ່ລາວກໍຈະນຳຟອມນີ້ໄປເຊັນຕໍ່ນາຍບ້ານ ແລ້ວກໍຫ້ອງການ ປກສ ກຸ່ມບ້ານ ແລ້ວກໍຜູ້ຮັບປະກັນກໍຄືພີ່ນ້ອງເຮົາເຊັນນັ້ນເອງເນາະ. ຫຼັງຈາກພີ່ນ້ອງເຮົາເຊັນໜັງສືນີ້ແລ້ວລຽບຮ້ອຍ, ເອກະສານທີ່ຕ້ອງຕິດຂັດ, ບອກພີ່ນ້ອງວ່າເອກະສານຕິດຂັດ ໜຶ່ງ ສຳເນົາສຳມະໂນຄົວໜຶ່ງຊຸດ, ສອງ ບັດປະຈຳຕົວໜຶ່ງໃບ, ສາມ ໃບຢັ້ງຢືນທີ່ຢູ່ໜຶ່ງໃບ. ໜຶ່ງ ສອງ ສາມ ສາມຂໍ້ນີ້ຈະຕ້ອງຕິດຂັດມານຳໃບຄຳຮ້ອງສະບັບນີ້ ເພື່ອຈະສົ່ງຄືນມາຫາເຮົາເອງຢູ່ທີ່ສະຫະລັດອາເມລິກາ ເພື່ອທີ່ຈະປະກອບເຂົ້າຟອມສະບັບນີ້ເນາະ, ຟອມທີ່ເຮົາຂຽນໃບຄຳຮ້ອງ ເພື່ອທີ່ຈະຍື່ນໄປຍັງສະຖານທູດລາວປະຈຳວໍຊິງຕັນ ດີຊີ ເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງກັອບປີ້ມາເປັນສາມຊຸດເນາະ, ອັນນີ້ເຮັດຢ່າງລະສາມຊຸດ, ອັນນີ້ເຮົາກໍກັອບປີ້ສາມຊຸດ, ຟອມນີ້ກໍກັອບປີ້ສາມຊຸດ, ເອກະສານທຸກຢ່າງແມ່ນແນວລະສາມຊຸດເນາະ. ຢ່າລືມເນາະ, ບອກພີ່ນ້ອງຢູ່ລາວ ຢ່າລືມເອກະສານຕິດຂັດກໍຄື ສຳມະໂນຄົວ, ບັດປະຈຳໂຕ ແລ້ວກໍໃບຢັ້ງຢືນທີ່ຢູ່ເນາະ, ຕິດຂັດກັບເອກະສານສະບັບນີ້ ແລ້ວກໍສົ່ງມາເນາະ. ບາງຄົນອາດຈະຄິດວ່າສົ່ງມາທາງໄປສະນີບໍ່ເນາະ, ບອກພີ່ນ້ອງວ່າສົ່ງເປັນ PDF ໄຟລ໌ມາເນາະ, ເພາະວ່າສົ່ງທາງ PDF ໄຟລ໌ນີ້ແມ່ນເຮົາເອົາມາພິມອອກຢູ່ນີ້ ມັນສະດວກສະບາຍ ແລ້ວກໍໄວຂຶ້ນເນາະ. ແລ້ວບາງຄົນອາດຈະຄິດວ່າສົ່ງທາງໂຟນໄດ້ບໍ່, ກະດາວໂຫຼດເປັນ PDF ແລ້ວກະສົ່ງມາ ຫຼືວ່າສົ່ງທາງອີເມວມາ, ສົ່ງແບບໃດກະໄດ້ທີ່ວ່າມັນສະດວກເນາະ, ເພາະວ່າປັດຈຸບັນນີ້ມັນກະທັນສະໄໝແລ້ວ. ແມ່ນໆ ແລ້ວກໍຄັນວ່າພີ່ນ້ອງບໍ່ເຂົ້າໃຈ, ບາງຄົນກໍບໍ່ເຂົ້າໃຈເນາະ, ບາງຄົນສຳລັບຢູ່ລາວ ເຂົາເຈົ້າໃຊ້ WhatsApp ເຂົາເຈົ້າສົ່ງຫາກັນງ່າຍ. ແມ່ນ. ເປັນ PDF ໄຟລ໌ ເຂົາເຈົ້າສົ່ງຫາກັນສະບາຍ ຫຼືວ່າເຂົາເຈົ້າສົ່ງໄປທາງ Messenger Facebook ອາດຈະໄດ້ຄືກັນ. ມັນແລ້ວແຕ່ຍີ່ຫໍ້ຂອງໂທລະສັບເນາະ. ແມ່ນ. ເພາະວ່າບາງຄັ້ງເຮົາສົ່ງທາງ Messenger ມັນບໍ່ອອກມາ, ເວລາເຮົາພິມອອກມາ ມັນຈະເປັນເຈ້ຍຄືເຮົາ ຖ່າຍຮູບແລ້ວສົ່ງມາໃຫ້ກັນ ມັນບໍ່ຄື PDF ໄຟລ໌ ມັນບໍ່ອອກມາເປັນເອກະສານ. ແຕ່ວ່າຖ້າເຮົາສົ່ງເປັນ PDF ໄຟລ໌ ມັນຈະອອກມາເປັນເອກະສານທາງລັດຖະການໃຫ້ເຮົາເນາະ. ອັນນີ້ມັນຈະມີຄວາມລະອຽດກ່ອນ ໂອເຄ ເນາະ ເປັນທາງການກ່ອນ. ຫຼັງຈາກທີ່ເຮົາຕຽມເອກະສານຄົບຊຸດແລ້ວເນາະ ສິ່ງສຳຄັນຄືເຮົາຍື່ນເອກະສານນີ້ເຂົ້າໄປຍັງສະຖານທູດ. ຢ່າລືມວ່າສົ່ງຊອງກັບເນາະ ຊອງທີ່ເຮົາຈ່າໜ້າຊອງເຂົ້າໄປ ເຮົາຕ້ອງຊື້ຊອງອີກຊອງໜຶ່ງ ກໍຄືວ່າ self envelope return ໄປອັນ post office ເຮົາກໍເຮັດອັນໜຶ່ງ ພໍ self envelope return ສອດຊອງເຂົ້າໄປທີ່ ໄປນຳເອກະສານນີ້ make sure ເຂົາເຈົ້າຕິດສະແຕັມໃຫ້ ແລ້ວກໍຂຽນ return address make sure prepare everything ເນາະ ເພື່ອສຳລັບສະຖານທູດທີ່ສົ່ງໜັງສືກັບຄືນມາຫາເຮົາ ມັນຈະສະດວກ. ແລ້ວສິ່ງສຳຄັນກໍຄືທີ່ຢູ່ຂອງເຮົາ ເວລາໃຫ້ສະຖານທູດສົ່ງກັບຄືນມາ ເຮົາຕ້ອງຂຽນທີ່ຢູ່ ຊື່ ທີ່ຢູ່ ເບີໂທໃຫ້ລະອຽດ ເພື່ອທີ່ເຂົາເຈົ້າຈະສົ່ງມາໃຫ້ເຮົາຖືກຕ້ອງຕາມສະຖານທີ່ ເພາະວ່າເວລາເອກະສານທີ່ເຂົາເຈົ້າສົ່ງມາໃຫ້ເຮົານັ້ນ ຖືວ່າແມ່ນສຳຄັນ. ແລະ ອີກຢ່າງໜຶ່ງ ຢ່າລືມລົງທະບຽນ ກໍຄື register ນັ້ນເອງ. ຖ້າຫາກວ່າເຈົ້າໜ້າທີ່ໄປສະນີເຂົາມາສົ່ງໃຫ້ເຮົາຢູ່ບ້ານ ເກີດກໍລະນີວ່າເຮົາບໍ່ຢູ່ເນາະ ເພາະວ່າມັນເປັນເອກະສານສຳຄັນ ເຮົາອາດຈະ keep track ຫຼືວ່າເຮົາເບິ່ງວ່າເຂົາເຈົ້າອາດຈະເອົາກັບຄືນໄປຍັງ post office ແລ້ວເຮົາກໍໄປຕິດຕໍ່ສອບຖາມເອົາ ຖ້າຫາກວ່າເຮົາບໍ່ເຫັນຢູ່ບ້ານເນາະ. ແມ່ນ ອັນນັ້ນຖືວ່າມັນເປັນເອກະສານສຳຄັນຂອງເຮົາ. ບັດນີ້ຫຼັງຈາກເຮົາຍື່ນຟອມເຂົ້າໄປແລ້ວ ເຮົາລໍລະຫວ່າງ 2 ອາທິດ. ແມ່ນເນາະ ຫຼັງຈາກທີ່ເຮົາຍື່ນຟອມເຂົ້າໄປທາງສະຖານທູດແລ້ວ ເຮົາຕ້ອງໄດ້ລໍຖ້າ 10 ວັນທາງລັດຖະການ. ຫຼັງຈາກເຮົາຍື່ນໄປແລ້ວ ເຮົາກໍນັບເອົາໂລດ 10 ມື້. ຫຼັງຈາກຜ່ານໄປ 10 ມື້ຫາ 14 ມື້ ລະຫວ່າງ 2 ອາທິດເນາະ ທາງສະຖານທູດຈະໂທກັບຄືນມາຫາເຮົາເນາະ. ຖ້າຫາກວ່າເຮົາເຫັນເບີແປກໆ ເຮົາກໍຮັບໄປກ່ອນ, ບໍ່ຊັ້ນເຮົາກໍເຊບເບີຂອງສະຖານທູດລາວໃສ່ໂຟນໄວ້ ເພື່ອທີ່ເວລາເຈົ້າໜ້າທີ່ເພິ່ນໂທກັບຄືນເຂົ້າມາ ເຮົາຈະໄດ້ຮູ້ວ່າ ໂອ້ ອັນນີ້ແມ່ນເບີຂອງສະຖານທູດ ບໍ່ແມ່ນເບີສະແກມ ຫຼືວ່າເບີອັນອື່ນເນາະ. ເພາະວ່າຫຍັງ ເວລາເພິ່ນໂທເຂົ້າມາຖືວ່າສຳຄັນ. ເພິ່ນໂທເຂົ້າມາແລ້ວ ເພິ່ນຈະມາສອບຖາມ ຫຼືວ່າອິນເຕີວິວ ຫຼືວ່າສຳພາດເຮົາວ່າ ເພື່ອຄວາມແນ່ໃຈວ່າເຮົາເປັນຜູ້ທີ່ຍື່ນເອກະສານສະບັບນີ້ເຂົ້າໄປສະຖານທູດແທ້ບໍ່ເນາະ, ເພື່ອຢັ້ງຢືນຕົວຕົນຂອງເຮົາເອງວ່າແມ່ນເຮົາຍື່ນໄປແທ້ ແມ່ນເຮົາມີຈຸດປະສົງຢາກກັບຄືນເມືອປະເທດລາວແທ້ໆເນາະ. ແລ້ວຫຼັງຈາກນັ້ນເພິ່ນຈະທຳການສຳພາດເຮົາ. ຫຼັງຈາກນັ້ນ ເຮົາຈະຕ້ອງຕິດຕໍ່ຫາພີ່ນ້ອງຢູ່ທາງປະເທດລາວເນາະ ເພື່ອໃຫ້ພີ່ນ້ອງຂອງເຮົາໄປຕິດຕໍ່ຢູ່ທີ່ກະຊວງການຕ່າງປະເທດເນາະພີ່ນ້ອງ, ໃຫ້ໄປພະແນກ ເພິ່ນບອກວ່າທາງສະຖານທູດຈະສົ່ງເອກະສານໄປຍັງກະຊວງການຕ່າງປະເທດ ແລ້ວເຮົາຕ້ອງໄດ້ໄປຕິດຕາມເອງຢູ່ທີ່ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ ກະຊວງການຕ່າງປະເທດທີ່ນະຄອນຫຼວງວຽງຈັນ. ແມ່ນເນາະ ກໍໃຫ້ພີ່ນ້ອງເບິ່ງແດ່ວ່າຢູ່ແຖວໃດ. ອັນນີ້ປິ່ນໃຫ້ພີ່ນ້ອງເບິ່ງແດ່ ຢູ່ທາງລຸ່ມນີ້. ອັນນີ້ແມ່ນຢູ່ບ່ອນໝາຍເຫດນີ້ເນາະ ອ່ານເອົາຢູ່ບ່ອນໝາຍເຫດນີ້ ຢູ່ທາງລຸ່ມນີ້ເພິ່ນຂຽນວ່າໝາຍເຫດເນາະ ໃຫ້ພີ່ນ້ອງຢູ່ລາວບອກວ່າໄປພົວພັນເອົາຢູ່ທີ່ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດເນາະ. ແມ່ນ ຄັນຖ້າພີ່ນ້ອງບໍ່ໄປພົວພັນ ເພິ່ນອາດຈະຍົກເລີກໄປເລີຍ. ແມ່ນ ຖ້າຫາກວ່າພີ່ນ້ອງບໍ່ໄປພົວພັນເອົາເອກະສານທີ່ເຮົາຍື່ນໄປເນາະ ເຂົາເຈົ້າຖືວ່າປັດຕົກໄປ ຖືວ່າເອກະສານນັ້ນຖືວ່າແມ່ນໂມຄະ ເພາະວ່າບໍ່ມີໃຜໄປທວງເອົານັ້ນເອງເນາະພີ່ນ້ອງເນາະ. ອັນນີ້ສຳຄັນເດີພີ່ນ້ອງ ພີ່ນ້ອງຢູ່ລາວ ເຮົາຕ້ອງໄປໝັ່ນທວງເລື້ອຍ. ແມ່ນ ຫຼັງຈາກທີ່ເຮົາສົ່ງເອກະສານນັ້ນ ເອກະສານນີ້ເຂົ້າໄປທາງສະຖານທູດເນາະ ທາງສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວເພິ່ນກໍຈະຕອບມາວ່າໄດ້ຮັບເອກະສານເຮົາແລ້ວ. ຫຼັງຈາກນັ້ນເພິ່ນຕອບຮັບມາແລ້ວ ເຮົາກໍບອກທາງຄົນຢູ່ເມືອງລາວນັ້ນໄປທວງຖາມເອົາ ໝັ່ນໄປທວງຖາມເລື້ອຍໆ. ລໍຖ້າອາທິດໜຶ່ງ ຫຼືວ່າ 2 ອາທິດແມ່ນບໍ່? ແມ່ນ. ເພາະວ່າໃຫ້ເວລາເພິ່ນເນາະ ລະຫວ່າງທິດໜຶ່ງ 2 ອາທິດລະ ຄົນຢູ່ລາວໄປທວງເອົາ. ແມ່ນ ແມ່ນ. ເຂົ້າໃຈນຳກັນເນາະ ພີ່ນ້ອງເນາະ. ແມ່ນ ກໍຫຼາຍເຄສເລີຍທີ່ແບບພີ່ນ້ອງຢູ່ລາວບໍ່ໄປທວງເອົາ ອັນນີ້ເພິ່ນກໍແບບ ເຂົາເຈົ້າກໍຖິ້ມໄປເລີຍເນາະ. ຖືວ່າເພິ່ນບໍ່ສາມາດຕິດຕໍ່ຫາພີ່ນ້ອງຢູ່ລາວໄດ້ເນາະ ບໍ່ຮູ້ວ່າຊິໄປຕິດຕໍ່ຫາຜູ້ໃດເນາະ. ອັນນີ້ແມ່ນເພິ່ນໃຫ້ພີ່ນ້ອງຢູ່ທາງເມືອງລາວນັ້ນມາຕິດຕໍ່ດ້ວຍຕົວເອງ ເພື່ອທີ່ຈະໝັ້ນໃຈວ່າບຸກຄົນດັ່ງກ່າວມີຕົວຕົນແທ້ຈິງເນາະ. ແມ່ນໆ ບາງຄົນ ຫຼາຍໆຄົນສົ່ງໄປແລ້ວ ແລ້ວກະຄວາມເຂົ້າໃຈຄາດເຄື່ອນກະວ່າແມ່ນເນາະ ຫຼືວ່າຄວາມທີ່ແບບວ່າບໍ່ເຂົ້າໃຈກະວ່າແມ່ນ. ບາງຄົນຍື່ນເອກະສານໄປແລ້ວ ຄືວ່າ ໂອ້ ເອກະສານຍື່ນໄປຕັ້ງ 3-4 ເດືອນ ຄືຖ້າດົນແທ້ ບໍ່ໄດ້ຍິນຂ່າວຫຍັງຈັກເທື່ອ. ບາງທີທາງສະຖານທູດອາດຈະຕິດຕໍ່ມາ ແລະ ເຮົາບໍ່ໄດ້ຮັບໂທລະສັບ ຫຼືວ່າເຮົາບໍ່ໄດ້ໂທກັບຄືນ ເພາະວ່າເຮົາບໍ່ໄດ້ໃສ່ໃຈບໍ ຫຼືວ່າຈັ່ງໃດ ຫຼືວ່າເຮົາເຫັນເບີແປກໆ ແລ້ວເຮົາບໍ່ຮັບ ອັນນັ້ນກະມີ. ອັນທີສອງກະຄື ບໍ່ຮູ້ວ່າຈະໃຫ້ພີ່ນ້ອງໄປພົວພັນເອົາຢູ່ໃສ ຢູ່ທີ່ກະຊວງການຕ່າງປະເທດເນາະ ເພາະວ່າບໍ່ເຂົ້າໃຈ ອາດຈະບໍ່ເຂົ້າໃຈພາສາລາວແບບລະອຽດທີ່ເພິ່ນບອກວ່າໝາຍເຫດຢູ່ທາງລຸ່ມເອກະສານນີ້ເນາະ ກະຄືໄປກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ ກະຊວງການຕ່າງປະເທດ. ຄົນຢູ່ເມືອງລາວເຂົາເຈົ້າຮູ້ດອກ ບອກເຂົາເຈົ້າວ່າໄປທວງຖາມຢູ່ກະຊວງການຕ່າງປະເທດ ແລ້ວກະມີແຕ່ພີ່ນ້ອງເຂົ້າໄປກະຊວງການຕ່າງປະເທດ ແລ້ວກະໄປຖາມຫາພະແນກນີ້ເນາະ ແລ້ວເຈົ້າໜ້າທີ່ເຂົາເຈົ້າກໍຈະແນະນຳບອກວ່າ ໂອ້ ເຈົ້າໄປພະແນກນັ້ນພະແນກນີ້ ແລ້ວຫຼັງຈາກນັ້ນ ທາງເຈົ້າໜ້າທີ່ເພິ່ນຈະເອີ້ນມາສຳພາດອີກຄັ້ງໜຶ່ງ. ເອີ້ນໃຜມາສຳພາດ? ເອີ້ນຜູ້ທີ່ຂຽນຟອມນີ້ແຫຼະເນາະ ຟອມໃບຄຳຮ້ອງຂໍຮັບປະກັນນີ້ເນາະ ຜູ້ທີ່ຂຽນຟອມນີ້ເນາະ. ອັນນີ້ຟອມນີ້ທີ່ເຮົາສົ່ງມາໃຫ້ພີ່ນ້ອງຢູ່ທາງອາເມລິກາ ຄົນເມືອງລາວຄວນເກັບໄວ້ສະບັບໜຶ່ງ ເພື່ອທີ່ເວລາເຮົາເຂົ້າໄປທວງຫາພີ່ນ້ອງຢູ່ທີ່ກະຊວງການຕ່າງປະເທດ ເຮົາກໍເອົາຟອມນີ້ໄປຍື່ນເພິ່ນວ່າ ຂ້ອຍໄດ້ຂຽນຄຳຮ້ອງຮັບປະກັນເອົາພີ່ນ້ອງຢູ່ທາງສະຫະລັດອາເມລິກາເນາະ ບອກເພິ່ນວ່າຂ້ອຍມາທວງຫາຄົນຊື່ນີ້ ນາມສະກຸນນີ້ເນາະ ເພື່ອທີ່ເພິ່ນຈະໄດ້ທຳການອອກເອກະສານເນາະ. ໃນເມື່ອວ່າເພິ່ນຮູ້ວ່າ ໂອ້ ມີພີ່ນ້ອງ ມີຕົວຕົນແທ້ ມີທີ່ຢູ່ ມີເປັນພົນລະເມືອງລາວ 100% ແລ້ວກະມີໜ້າທີ່ການງານ ມີບ່ອນຢູ່ພັກເຊົາທີ່ເປັນຫຼັກແຫຼ່ງ ເພິ່ນມີຄວາມໝັ້ນໃຈ ແລ້ວຫຼັງຈາກນັ້ນເພິ່ນກໍຈະອອກເອກະສານການເດີນທາງໃຫ້ຄົນຢູ່ທີ່ອາເມລິກາ ແລ້ວກໍສົ່ງມາຍັງສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວຫຼັງຈາກນັ້ນທາງສະຖານທູດກໍຈະຕິດຕໍ່ຫາຕົວເຮົາເອງວ່າ ໂອ້ ໜັງສືເຈົ້າມາຮອດແລ້ວເດີເນາະ. ແລ້ວເພິ່ນກໍຈະສົ່ງມາໃຫ້ເຮົາຢູ່ບ້ານ ຄືເອກະສານການເດີນທາງນັ້ນເອງເນາະ ພີ່ນ້ອງເນາະ. ອັນນີ້ຂັ້ນຕອນນີ້ຈະໄດ້ໃຊ້ເວລາຢູ່ປະມານ 3 ເດືອນຫາ 6 ເດືອນ ແຕ່ຖ້າຫາກວ່າເຮົາໝັ່ນທວງໝັ່ນຖາມ ມັນອາດຈະໄວຂຶ້ນ. ອັນນີ້ແມ່ນກອບເວລາເນາະ ທີ່ເພິ່ນວາງໄວ້ລະຫວ່າງ 3 ເດືອນຫາ 6 ເດືອນ ແຕ່ວ່າເທົ່າທີ່ເຮົາຊ່ອຍຫຼາຍໆຄົນຜ່ານມາ ມັນກະໄວເນາະ. ແມ່ນໆ ພາຍໃນເດືອນດຽວທີ່ລາວຍື່ນເອກະສານໄປ ລາວກະໄດ້ຮັບການຕອບຮັບເນາະ. ແມ່ນ ລາວກະດີໃຈເນາະ. ແມ່ນໆ ອັນນີ້ກະຄືຂັ້ນຕອນທັງໝົດເນາະ ພີ່ນ້ອງເນາະ ແບບລະອຽດ. ແຕ່ຖ້າຫາກວ່າຜູ້ໃດຕ້ອງການຢາກສອບຖາມລາຍລະອຽດແບບລະອຽດກວ່ານີ້ ຫຼືວ່າແບບສ່ວນຕົວ ກະສາມາດໂທມາຖາມພວກເຮົາໄດ້ເນາະ. ເຮົາກະຈະອະທິບາຍໃຫ້ຟັງຕາມທີ່ເຮົາສາມາດອະທິບາຍໃຫ້ໄດ້ເນາະ. ຫຼືວ່າຕິດຕໍ່ທາງສະຖານທູດລາວຢູ່ວໍຊິງຕັນ ດີຊີ. ແມ່ນ. ເພິ່ນກະອະທິບາຍໃຫ້ລະອຽດໄດ້ດີ ອັນນັ້ນ ແມ່ນ ອາດຈະໄດ້ດີກວ່າເຮົາກໍໄດ້. ແມ່ນເນາະ ແລ້ວແຕ່ສະດວກເນາະ. ແມ່ນ. ຖ້າຫາກວ່າທ່ານໃດສະດວກທີ່ໂທໄປຫາເຈົ້າໜ້າທີ່ຢູ່ທີ່ສະຖານທູດປະຈຳວໍຊິງຕັນ ດີຊີ ຖ້າຫາກວ່າໂທເຂົ້າໄປ ຄັນເພິ່ນວ່າງເນາະ ອັນນີ້ກໍຖືວ່າເປັນການດີ ຈະໄດ້ຮັບຂໍ້ມູນແບບລະອຽດ ແບບວ່າຕົວຕໍ່ຕົວຈາກເພິ່ນເນາະ. ແມ່ນ. ຫຼືວ່າເພື່ອຄວາມສະດວກ ຢາກໂທມາຖາມເຮົາກໍໄດ້ ໄດ້ເນາະ ໄດ້ເນາະ ແລ້ວແຕ່ສະດວກເນາະ. ຖາມເຮົາແດ່ ຖາມທາງສະຖານທູດແດ່ ຖ້າຫາກວ່າມີຂໍ້ມູນຫຍັງເພີ່ມເຕີມ ເພາະວ່າທາງສະຖານທູດເພິ່ນກໍອາດຈະມີສິ່ງໃໝ່ໆມາອັບເດດເນາະ ພີ່ນ້ອງ. ໂອເຄ ອັນນີ້ກໍເປັນຂັ້ນຕອນໃນການຂຽນຟອມແບບລະອຽດເນາະ ການຍື່ນຟອມເປັນແນວໃດ ເຮັດແນວໃດ ທາງສະຖານທູດເພິ່ນຈຶ່ງຕອບຮັບເນາະ. ອັນນີ້ກໍເປັນອີກ ວິທີໜຶ່ງທີ່ລະອຽດດີເນາະ. ໂອເຄເນາະ ຫວັງວ່າທຸກຄົນເຂົ້າໃຈ ແລ້ວກໍຂໍໃຫ້ໂຊກດີສຳລັບຄລິບນີ້. ເຮົາ ເຮົາຊິຈົບໄວ້ພຽງເທົ່ານີ້ ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.